ຊິເມືອບ້ານບໍ່ພໍ່? ເຈົ້ານະ ເມືອແລ້ວ. ໂອ້ ເມືອບຸນ ເມືອບຸນ. ໂອ້ ເອົາສີພາຍມາຝາກໃຫ້ເດີພໍ່ເດີ. ນີ້ ແມ່ນບໍ່? ສີ່ມື້ແລ້ວ. ປາໂທ້ ສີພາຍກໍອອກໝົດແລ້ວ ອອກລ່າ ລ່າບອກຢ່າງນີ້ນັ້ນແຫຼະ ຂອງເສຍມັນຍາກ. ແມ່ນ ແມ່ນ. ແມ່ນ. ບັດນີ້ແບບວ່າ ໂອ້ຍ ສາວເອົາເຄື່ອງໄປໝົດ. ກໍບອກວ່າຄືເຈົ້າ. ແມ່ນ ແມ່ນ ແມ່ນ. ໄອ້ທອງວັນ ເປັນແນວໃດ? ພູວົງ ບໍ່ຄິດຮອດບໍ່ ຄັນເມືອນີ້ເຮີ້ຍ? ກໍຄິດຮອດ. ຮະ? ຄິດຮອດ. ຄິດຮອດ. ໂດຍ ທາງພຸ້ນເດ້ຫະ? ຄິດຮອດຄືກັນ. ຄິດຮອດ. ໂອ້ ອົດເອົາເນາະ ພູວົງເນາະ. ຄັນຄົນມັນແມ່ນຄູ່ກັນກະ ຂະໜາດເຂົາໄປເປັນປີສອງປີຍັງມາຫາກັນໄດ້ ອັນນີ້ຍັງເມືອມື້ສອງມື້ເນາະ. ກະເມືອສາກ່ອນເນາະ. ພຸ້ນແຫຼະພີ່ນ້ອງເອີຍ. ມາສາມ ເມືອສອງນະ ມັນຊິເປັນ. ໂດຍກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນມື້ນີ້ເນາະ ຊ່ວງຄ່ຳໆ ພີ່ນ້ອງເອີຍ ມີແດດແດ່ໜ້ອຍໜຶ່ງ ເພາະວ່າມື້ນີ້ຝົນບໍ່ໄດ້ຕົກເນາະພີ່ນ້ອງເນາະ ຕົກຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກະຊິຫາກະເຫັນບ່າວພາມີຖ່າຍຄລິບເດີພີ່ນ້ອງເອີຍ. ພີ້ແຫຼະເນາະ ແວະວຽນມາ ເຂົ້າມາຫາຊ່າງບ້ານແມ່ຕູ້ຄຳພີ່ນ້ອງເອີຍ. ມື້ນີ້ແມ່ຕູ້ຄຳນ້ອງຕູນເນາະ ເພິ່ນກະມາເບິ່ງເຮືອນເບິ່ງຊານພີ່ນ້ອງເອີຍ. ຫຼາຍມື້ແລ້ວ ຝົນຕົກຝົນລິນ ແມ່ຕູ້ຄຳກະບໍ່ໄດ້ມາກັບນ້ອງຕູນເນາະພີ່ນ້ອງເນາະ. ໂດຍ ມື້ນີ້ພີ່ນ້ອງເອີຍ ຊ່າງເພິ່ນຊິເມືອບ້ານພີ່ນ້ອງເອີຍ. ບ່າວພາມີຊິເຂົ້າໄປຫາເພິ່ນກ່ອນເນາະ ເພາະວ່າທີມງານພໍ່ຊ່າງຄຳ ຊ່າງປ່ຽນ ຊ່າງວັນທອງ ແລະກະພໍ່ຕູ້ຂອງພໍ່ຊ່າງຄຳພີ່ນ້ອງເອີຍ ເພິ່ນວ່າມື້ນີ້ເພິ່ນຊິເມືອບ້ານເນາະ ເພາະວ່າເພິ່ນຊິເມືອບຸນເນາະພີ່ນ້ອງເນາະ ເມືອບຸນຊ່ວງເຮືອນີ້ແຫຼະ. ເພາະວ່າບ່າວພາມີໄດ້ຍິນພໍ່ຊ່າງເວົ້າຫຼາຍມື້ແລ້ວແຫຼະພີ່ນ້ອງເອີຍ ທີມງານເພິ່ນຊິເມືອບຸນຊ່ວງເຮືອປາກເຊ ເພິ່ນວ່າເນາະ. ບາງທີເພິ່ນອາດຈະບໍ່ໄດ້ມາພີ່ນ້ອງເອີຍ ຫຼືວ່າເພິ່ນຊິແບ່ງກັນມາກະມີເນາະ ເພາະວ່າຢູ່ເຮືອນຢູ່ປາກເຊພຸ້ນກະເຮືອນແມ່ບິ້ງພໍ່ເພັດພີ່ນ້ອງເອີຍ ກຳລັງບັກໃຫຍ່ ແລ້ວກະເພິ່ນອາດຈະແບ່ງວຽກກັນພີ່ນ້ອງເນາະ. ບາງເທື່ອທີມງານນີ້ເຮັດຢູ່ພີ້ ບາງເທື່ອທີມງານນັ້ນອາດຈະເມືອເຮັດເຮືອນແມ່ບິ້ງພໍ່ເພັດຢູ່ປາກເຊກະມີພີ່ນ້ອງເອີຍ. ໂດຍ ແຕ່ວ່າເຮົາຊິເຂົ້າໄປຖາມພໍ່ຊ່າງກ່ອນວ່າເພິ່ນຊິກັບມື້ນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຖ້າວ່າກັບກະຄືຊິແມ່ນກັບເມືອກາງຄືນເລີຍບໍ່ ຫຼືວ່າແນວໃດພີ່ນ້ອງເອີຍ. ເພິ່ນກະຈະເອົາອຸປະກອນເພິ່ນສ່ວນໜຶ່ງເມືອແດ່ພີ່ນ້ອງເອີຍ ແຕ່ເບິ່ງເຮືອນຊານທີ່ວ່າເຄື່ອງເຮົາຢູ່ນີ້ເນາະພີ່ນ້ອງເນາະ. ຖ້າວ່າເພິ່ນເມືອເບິດເລີຍກະບ່າວພາມີຊິມານອນເຝົ້າພີ່ນ້ອງເອີຍ. ຖ້າບ່າວພາມີບໍ່ໄດ້ນອນກະຊິໃຫ້ນ້ອງເຂີຍກັບນ້ອງສາວມານອນພີ່ນ້ອງເອີຍ ເພາະວ່າພໍ່ຊ່າງວ່າຊິເມືອບຸນຊ່ວງເຮືອເນາະພີ່ນ້ອງເນາະ ເມືອທ່ຽວງານນີ້ແຫຼະເນາະ. ໂດຍ ປະ ຈັ່ງໃດກະເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໂດຍ ມາພີ່ນ້ອງເນາະ ເປີດພາບມາກະພີ້ແຫຼະພີ່ນ້ອງເອີຍ ເຮືອນຊານແມ່ຕູ້ຄຳຄືເກົ່າເດີພີ່ນ້ອງເອີຍ. ພົບພໍ້ກັນກະຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ ບັນຍາກາດກະດີແຮງພີ່ນ້ອງເອີຍ. ມື້ນີ້ຝົນບໍ່ຕົກເນາະ ບັນຍາກາດເປັນໃຈຂະໜາດ. ໄປຊະພີ່ນ້ອງເອີຍ ເຂົ້າໄປຫາພໍ່ຄຳນຳກັນ ດຽວໄປຖາມໄຖ່ເບິ່ງເພິ່ນກ່ອນພີ່ນ້ອງເອີຍ. ເຂົ້າມາອັບເດດເບິ່ງວຽກງານເຮົາກ່ອນພີ່ນ້ອງເອີຍ ເພາະວ່າມື້ວານນີ້ບ່າວພາມີເຂົ້າມາລົງຄລິບມື້ເຊົ້ານີ້ເປັນຄລິບວານນີ້ເດີພີ່ນ້ອງເອີຍ ຄລິບທີ່ເພິ່ນປູກະເບື້ອງເນາະພີ່ນ້ອງເນາະ ຫຼືວ່າປູກະໂລຫັ້ນແຫຼະ. ວ່າມື້ນີ້ຍັງບໍ່ທັນລົງຄລິບຢູ່ພີ່ນ້ອງເອີຍ. ໂທ້ ສະບາຍດີເດີພໍ່ເດີ. ໂດຍ ໂທ້ ຜູ້ ສະບາຍດີບ່າວລັນ. ສະບາຍດີ ສະບາຍດີ. ໂທ້ ເອົາຝາກເບິ່ງດູຊ່ອງຫາ ຊ່ອງຫຍັງເກາະ? ໂອ້ຍ ຝາກເດີ ຝາກພໍ່ແມ່ພີ່ນ້ອງເບິ່ງຊົມບ່າວລັນແດ່ເດີເນາະ. ໂດຍ ຊ່ອງບ່າວລັນ Channel ບ່າວລັນ Channel. ໂດຍ ເປັນຊ່ອງເກົ່າຂອງສາວລຳພອນ. ໂທ້ ພີ່ນ້ອງເອີຍ ຊ່ອງເກົ່າສາວລຳພອນເນາະ. ໂດຍ ຝາກແດ່ພີ່ນ້ອງເອີຍ ແຕ່ກີ້ກະຊິເປັນ ໂດຍ ຊ່ອງຂອງສາວລຳພອນເນາະ. ໂດຍ ແມ່ນ ໂດຍ ແມ່ນ ກະຊິເຫັນໄປກ່ຽວເຂົ້າກ່ຽວນ້ຳຊ່ອຍສາວລຳພອນແຫຼະພີ່ນ້ອງເອີຍ. ແມ່ນ ສະໄໝແຕ່ກີ້ກະ ແຕ່ກີ້ອ້າຍ ບໍ່ເຫັນອ້າຍເນາະ ແຕ່ກີ້ເນາະ. ໂດຍ ແຕ່ກີ້ ແມ່ນ ແຕ່ເພິ່ນເລີ່ມຄົບກັບສາວລຳພອນ. ຕອນນັ້ນອ້າຍຍັງຢູ່ມາເລເຊຍ ຕອນນັ້ນ ໂອ້ ຍັງເຮັດວຽກຢູ່ມາເລເຊຍຢູ່. ໂດຍ ໂດຍ ເຮັດວຽກຢູ່ມາເລເຊຍ ພີ່ນ້ອງເອີຍ. ຕອນນີ້ຫາລູກໄດ້ຈັກເດືອນແລ້ວຕອນນີ້ຫາ? ຫຼານເປັນແນວໃດ? ຫຼານໄດ້ 4 ເດືອນແລ້ວເດ້. 4 ເດືອນ. ແມ່ນ. ທ້າວນະລົມໄຊ. ແມ່ນ ນະລົມໄຊ ເນາະ ຫຼືວ່າທ້າວນະ. ໂດຍ ທ້າວນະ ທ້າວນະ ພີ່ນ້ອງເອີຍ. ໂດຍ ເປັນຈັ່ງໃດເອື້ອຍ ຢູ່ດີມີແຮງຢູ່? ເອື້ອຍກໍຢູ່ດີມີແຮງ. ໂດຍ ແຕ່ວ່າວຽກຫຼາຍ ວຽກຫຼາຍ ບໍ່ວ່າງ ຄືລູກຫັ້ນແຫຼະຫຼັກໆ. ໂດຍ ໂດຍ ຈັ່ງໃດກໍຝາກແດ່ເນາະ ພີ່ນ້ອງເນາະ. ໂດຍ ມືໃໝ່ ຊ່ອງໃໝ່. ແມ່ນ ຕອນນີ້ຈັກຊັບແລ້ວ ຕິດຕາມຕອນນີ້ຫາ? ຄົນຕິດຕາມໄດ້ໝື່ນ ໄດ້ໝື່ນປາຍ. ໂອ້ ໂດຍ ເນາະ ໄດ້ໝື່ນປາຍ. ໂດຍ ໂດຍ ກໍຝາກແດ່ເດີ ພີ່ນ້ອງເດີເນາະ ຝາກແດ່ ພີ່ນ້ອງເອີຍ. ບ່າວລັນ Channel ເນາະ. ໂດຍ Channel ກໍຂຽນບໍ່ຖືກຊ້ຳພາສາອັງກິດ. ເອົ້າ ຄືຂາດຕົວ N ຕົວໜຶ່ງ. ເອົາ ຄືບໍ່ໄປປ່ຽນຊະ? ກຳລັງວ່າຊິປ່ຽນຢູ່ນີ້ເດ້. ໂດຍ ໂອ້ ບ່າວລັນ Channel ຝາກແດ່ເດີ ຈັ່ງໃດກໍ ສະຢູ່ບໍ່? ໂດຍ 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 ບ່າວລັນ Channel ເນາະ. ໂດຍ ຝາກ ແມ່ນ ຝາກແດ່ ພີ່ນ້ອງເອີຍ ຝາກຕິດຕາມເພິ່ນແດ່. ເຮົາກໍກຳລັງມາຖ່າຍໃໝ່. ໂດຍ ເຫັນອັນນ້ອງກັບເອື້ອຍສົ່ງຫາກັນຕະຫຼອດວ່າ ມາ ນ້ອງວ່າມາຖ່າຍຄລິບນຳກັນເດີ. ໂດຍ ຊີ້ນະ ໂດຍ ກໍເລີຍວ່າເຫັນວ່າຮັກແພງກັນ ກໍເລີຍວ່າມາຖ່າຍ ໄປກໍບໍ່ໄດ້ໄປໃສ. ໂອ້ ໄປມາຫາແຕ່ນ້ອງ. ຫຼັກໆກໍຍັງເຮັດວຽກຄືເກົ່າ. ໂດຍ ແມ່ນ ຍັງເຮັດວຽກຄືເກົ່າ. ໂອ້ ວຽກເສີມເນາະ. ວຽກເສີມ ແມ່ນໆໆ. ໂດຍ ໂດຍ ມາຫາແຕ່ນ້ອງພາມີ ນ້ອງລາຕີນີ້ແຫຼະ. ໂດຍ ນີ້ແຫຼະ ບໍ່ໄດ້ໄປທັນໄປທາງອື່ນເດ້. ຍິນດີເນາະ ຍິນດີຖ່າຍນຳກັນ ພີ່ນ້ອງເອີຍ. ໂດຍ ຖືວ່າການທີ່ເຮົາຊົດຊ່ອຍຄົນທຸກຄົນຍາກຮ່ວມກັນ ກໍສ່ຳເຮົາທຳບຸນກອງໜຶ່ງ ແມ່ນ ຫຼືວ່າຫຼາຍໆກອງສົມທົບກັນ. ໂດຍ ໂດຍ ແມ່ນໆ. ແມ່ນ ເປັນເຮືອນທີ່ວ່າເຮືອນບຸນເນາະ. ແມ່ນ ບໍ່ວ່າຊ່ອງໃດກໍແລ້ວແຕ່ ພີ່ນ້ອງເອີຍ ຊ່ອງນ້ອຍຊ່ອງໃຫຍ່ກໍຄືກັນ. ໂດຍ ໂດຍ ຊ່ອຍກັນຖ່າຍກໍດີໃຈ ເຮົາກໍຫຼາຍໆຊ່ອງໄດ້ເຫັນເນາະ. ໂດຍ ແມ່ນ ເຮົາກໍດີໃຈແຮງອີ່ຫຼີເດ້. ຮະ? ເພາະວ່າໄດ້ມາເຫັນເຮືອນເພິ່ນນີ້ງາມ. ໂດຍ ແຮງ ງາມຢູ່ບໍ່? ພໍ່ຊ່າງເຮັດງາມ. ຕ້ອງຂອບໃຈພໍ່ຊ່າງຄຳເນາະ ພີ່ນ້ອງ ເພິ່ນເຮັດເຮືອນຈົບງາມຫຼາຍ. ແມ່ນ ໂດຍ ແມ່ຕູ້ດີໃຈຢູ່ບໍ່ ໄດ້ສ້າງຄັກແມ່ຕູ້? ຍິ້ມແປ້ນໆເນາະ ທາງພຸ້ນເນາະ. ເນາະ. ໂດຍ ກໍຝາກຊ່ອງອ້າຍເພິ່ນແດ່ເດີ ພີ່ນ້ອງເດີເນາະ. ໂດຍ ແມ່ນ ບ່າວລັນ Channel ພີ່ນ້ອງເອີຍ. ບາງເທື່ອກໍຊິໄດ້ຖ່າຍຄລິບໃນສວນໃນຫຍັງຫັ້ນນະ. ວິຖີຊີວິດ ວິຖີຊີວິດໄວ້ນຳ. ໂອ້ ບາງເທື່ອກໍ ບ່າວລັນກໍມີເປົ້າໝາຍຢູ່ ປະມານຢູ່ເດືອນໜ້ານີ້ຊິໄປຊ່ວຍເຫຼືອພີ່ນ້ອງທາງເມືອງເຫຼົ່າງາມ. ໂອ້ ເຫຼົ່າງາມ ແຂວງສາລະວັນ. ແຂວງສາລະວັນ. ໂດຍ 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 ດີໆເນາະ. ແມ່ນ ແລະພໍດີພໍ່ຊ່າງແຖວພຸ້ນເລີຍເນາະ ພໍ່ຊ່າງເນາະ. ພໍ່ຊ່າງຄົນສາລະວັນ. ໂດຍ ມາສຳພາດກັນເນາະ ຄືຄົນສາລະວັນ. ແມ່ນແຫຼະ ແມ່ນ ເຈົ້າກໍສາລະວັນແມ່ນບໍ່? ໂດຍ ເມືອງຄົງເຊໂດນ. ບ້ານໃດເຈົ້ານະ? ບ້ານດິນກອກນາກະເດົາ. ດິນກອກນາກະເດົາ. ໂດຍ ບ້ານຂຽດເນາະ ບໍ່ຄືຂາດເມືອງເຊເນາະ. ໂດຍ ແມ່ນ ແມ່ນ ໃກ້ກັນກັບບ້ານພໍ່ຊ່າງເພິ່ນ. ນີ້ແຫຼະ ເພິ່ນຢູ່ເມືອງວາປີ. ວາປີ ແຕ່ຄ້າຍໆຄືກັນເນາະ ສຳນຽງຄຳເວົ້າຄຳຈາເນາະ. ໂດຍ ແມ່ນ ຢາກຄ້າຍໆ ແຕ່ວ່າອັນນີ້ອອກມາແຕ່ບ້ານແຕ່ອາຍຸນ້ອຍໆພຸ້ນ ແຕ່ອາຍຸ 12 ປີ. ກໍເລີຍວ່າເວົ້າຄ້າຍຄືສຳນຽງສະຫວັນເນາະ. ແມ່ນ. ໂອ້ ໝາເຈົ້າມາຢຽບຂ້ອຍ. ໂອ້ ໂດຍ ເອົາຊະເນາະ. ໂດຍ ອ້າຍ ຖ່າຍໂລດເດີອ້າຍເດີ. ດຽວຊິແຊໃຫ້ດອກເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ອ່ະ ໄປຫາແມ່ຕູ້ເຮົາກ່ອນ ພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ໃສນ້ອງຕູນນະ ພີ່ຕູນ. ຂໍອະນຸຍາດເດີຕູ້ເດີ ດຽວໜີບໄມກ່ອນ. ໂດຍ ສະບາຍດີລະ. ໂດຍ ປາໂທ້ ມື້ນີ້ຄືຍິ້ມແປກໆແທ້ເຮີ້ຍ ມື້ນີ້ເປັນແນວໃດ? ໂອ້ຍ ສັກຢາລະ. ແປກຢູ່ບໍ່ ບໍ່ໄດ້ມາມື້ສອງມື້? ເມື່ອຍ. ມີຫຍັງຄືບໜ້າແດ່ ເຮືອນຊານ? ເວົ້າເບິ່ງດູຫາ ຕິກຕອກ ຕິກຕອກ ຄິດເບິ່ງດູ. ກະໂລ. ໂອ້ ເຈົ້າມາລ່າສຸດນີ້ ພໍ່ຊ່າງເພິ່ນເຮັດຫຍັງຕອນນັ້ນ? ຈື່ຢູ່ບໍ່? ເພິ່ນເລີ່ມສາບເດ້ ເພິ່ນເລີ່ມອັນເອົາປູນມາເດ້. ເບິ່ງຖາມນ້ອງຕູນກ່ອນເດີຕູ້ເດີ. ໂດຍ ອ່ະ ຖາມນ້ອງຊາຍກ່ອນ ປິ່ນໜ້າມາພີ້ລູກ. ຄວາມຮູ້ສຶກເປັນແນວໃດ ຄວາມຮູ້ສຶກ? ດີໃຈ. ດີໃຈຫຼາຍ. ແພງແມ່ບິ້ງພໍ່ເພັດຢູ່ບໍ່? ແພງ. ໂອ້ ຖ້າເພິ່ນມາຫານີ້ຊິດີໃຈບໍ່ເນາະ? ດີໃຈ. ບັດນີ້ກໍຊິໄດ້ບ່ອນຢູ່ບ່ອນເຊົາແລ້ວເນາະຕູ້ເນາະ. ຈັ່ງໃດແມ່ເຈົ້າເຮັດຫຍັງມື້ນີ້ລະ ແມ່ເຈົ້ານະ? ບໍ່ຮູ້. ອໍ ບໍ່ຮູ້ ຄືຈັບໄດ້ຊະ ຄືບໍ່ແລ່ນຊະ. ໂດຍ ເພິ່ນກວດຖ່ານບໍ່ແມ່ຕູ້? ແລ້ວແລ້ວເດ້. ແລ້ວແຫຼະ. ແລ້ວແຫຼະ. ໄດ້ຈັກສອບຫະ? ໄດ້ 10. 15. 15 ໂອ້ ມື້ນັ້ນເອົາມາຫົກສອບເນາະ ມື້ນັ້ນເນາະ. ໂດຍ ກິນເຂົ້າແລ້ວບໍ່ມື້ນີ້ນະ? ຍັງ ກິນຕອນທ່ຽງ ຍັງຕອນແລງ. ໂອ້ ບ່າວກໍບໍ່ທັນກິນຄືກັນ ຕອນແລງພຸ້ນແຫຼະເນາະ. ໂດຍ ໂອ້ ນ້ອງສາວມາແລ້ວພີ່ນ້ອງເອີຍ. ສະບາຍດີເດີລາຕີ ນ້ອງພູວົງ. ໂດຍ ບ່າວວັນທອງນຳພີ່ນ້ອງເອີຍ. ໂອ້ ຄົບທີມເນາະ. ປ້າ ພີ່ນ້ອງເອີຍ ສະບາຍດີເດີນ້ອງເຂີຍ. ໂດຍ ເອົາ ພີ່ນ້ອງເອີຍເນາະ ນີ້ ຫ້ອງນີ້ເພິ່ນປູກະໂລໄດ້ແຫຼະ. ໂອ້ ຜູ້ຊ່າງນອນແລ້ວເນາະ ຫ້ອງໃໝ່ນີ້ພີ່ນ້ອງເອີຍ. ບໍ່ໄດ້ຕິດຈຸ່ມ ຍັງອີກປະມານສາມແຜ່ນ ສາມສີ່ແຜ່ນ ກໍຄືຊິແລ້ວຫ້ອງນີ້ພີ່ນ້ອງເອີຍ. ທາງໃນນີ້ແມ່ນເພິ່ນສາບແລ້ວແລ້ວພີ່ນ້ອງເອີຍເນາະ. ດ້ານໃນນີ້ແລ້ວແລ້ວ ຍັງດ້ານນອກນີ້ກໍແລ້ວແລ້ວພີ່ນ້ອງເອີຍ. ແລ້ວດ້ານໜ້ານີ້ເນາະ ແລ້ວກໍຍັງດ້ານຂ້າງພີ່ນ້ອງເອີຍ. ແຕ່ສ່ວນວ່າຊັກໂຄກອີ່ຫຍັງນີ້ ເຮົາຍັງບໍ່ທັນເອົາມາເນາະ ເພາະວ່າບໍ່ທັນຊື້ມາພີ່ນ້ອງເອີຍ. ແຕ່ວ່າດ້ານໃນນີ້ແລ້ວແລ້ວ. ຊື້ເອົາມາ ມາຫ້ຳໃສ່ກັບມາຈິກເຮົາຫັ້ນນະ. ບໍ່ເຮັດບອກ ໂອ້ ເອົາ ເບິ່ງ ເຮັດ ເພາະວ່າ ຂ້າງໃນນີ້ກະຮຽບຮ້ອຍພີ່ນ້ອງເອີຍ. ດ້ານໃນແມ່ນເພິ່ນສາບແລ້ວແລ້ວ ແຕ່ວ່າຍັງດ້ານນອກນີ້ເນາະ ຍັງພີ່ນ້ອງເອີຍ. ດ້ານໃນຖືວ່າຮຽບຮ້ອຍແລ້ວເນາະ. ເຂົາສັງເກດເຮົາຫັ້ນນະ ແມ່ນພວກນັ້ນແທ້ໆ. ໂອ້ ລູກສາວເພິ່ນໄດ໋ນີ້ເນາະ. ຈັກເດືອນແລ້ວພໍ່ນີ້ຫະ ນ້ອຍໆນີ້ຫະ ມາ 2 ເດືອນປາຍ. 2 ເດືອນປາຍ. ມັນໃຫຍ່ກວ່າຢູ່ ແຂ້ວຍັງບໍ່ເປັນ. ໂອ້ ສົງສານຂອງແລ້ວເຖາະເນາະ. ຂະໜາດວ່າມາພີ້ພີ່ນ້ອງ ມາສະຫວັນນີ້ຍັງເອົາມາໄດ້ເພິ່ນວ່າ ລາວແພງ. ໂອ້ ລາວທອດໄຂ່ໃຫ້ກິນພຸ້ນ. ລ້ຽງສ້າງລູກສາວ. ແຕ່ວ່າໂດຍ ມັນບໍ່ປົງຫັ້ນ. ມັນຍັງນ້ອຍ. ມັນຍັງນ້ອຍ ເພາະວ່າມາມັນ ໂດຍ ຄົບກະດູກບໍ່ໄດ້ ເພາະວ່າ ໂອ້ ຄືວ່າອັນ ຊິເມືອບ້ານບໍ່ພໍ່ ເຈົ້ານະ? ເມືອແລ້ວ. ໂອ້ ເມືອບຸນ. ໂອ້ ເອົາສີພາຍມາຝາກໃຫ້ເດີພໍ່ເດີ. ນີ້ ແມ່ນບໍ່? ສີ່ມື້ແລ້ວ. ປາໂທ້ ໂອ້ ເນາະ. ໂອ້ຍ ເກົ່າໆແລ້ວ ເຮືອນຫຼັງໂບຮານ. ໂດຍ ຊື່ແນວໃດກໍທີມງານນະ ທີມງານສີພາຍແນວໃດກໍຊື່ນະ? ລາວເຊົາແລ້ວຢູ່ນີ້. ເຊົາແລ້ວ. ເປັນກຳມະການບັດນີ້. ປາ ກຳມະການ. ບໍ່ ໃຫ້ແຕ່ກ່ອນໃຫ້ຢູ່ໃນຫັ້ນ. ຍອດເດັດແລ້ວແຫຼະແຕ່ກີ້. ໂດຍ ໂອ້ ເຮົາວ່າເກັ່ງໄດ໋ເນາະ. ຄຳໄຊ ເປັນຜູ້ທາງໜ້າບໍ່ພໍ່ ຜູ້ທີ່ວ່ານັ່ງທາງໜ້າເຮືອນີ້ບໍ່ ຫຼືວ່າ ໂອ້ ເປັນຫົວໜ້າ? ບັກໄລກະຢານະ ຖິ້ມເຂົາຫຼັງ ເປັນຫຼັງໝົດ ບໍ່ຖິ້ມ. ໂອ້ ກໍເທຕໍ່. ໂດຍ ມື້ນີ້ຫາຊິທັນຢູ່ບໍ່ ເມືອມື້ນີ້ຫາພໍ່? ບໍ່ 8 ໂມງເຊົ້າ ລົດຍັງ ເພິ່ນຍັງໄປປ່ຽນເຄື່ອງຫຍັງ ມັນຊິທາງໄກເດ້. 8 ໂມງເຊົ້າ. ລົດບໍ່ໄດ້ໃຊ້ ມີແຕ່ປ້າຊື່ໆ. ໂອ້ ຍັງສ້ອມລົດຢູ່. ເຂົາມີເອົາລົດໄປເຊັກນ້ຳມັນອີ່ຫຍັງກ່ອນ. ໂດຍ ໂດຍ ອັນນີ້ກະເບິ່ງຈັກໂມງແຫຼະພີ່ນ້ອງ 4 ໂມງເຄິ່ງ ເກືອບ 5 ໂມງແລງ. ຊິອອກ 4 ໂມງເຊົ້າ. ໂດຍ. ມາພີ້ກໍ 8 ໂມງເຊົ້າໂລດຕິ. 8 ໂມງເຊົ້າ. ບໍ່ ຄິດວ່າເມືອມື້ນີ້ວ່າຢ້ານບໍ່ມີໄຟເຝົ້າເຄື່ອງວ່ານະ. ບໍ່ ມື້ອື່ນເຊົ້າພຸ້ນເນາະ. ໂອ້ ເພິ່ນໂທມາບອກແລ້ວ ເມຍໂທມາບອກ. ໂອ້ຍ ຊິເມືອຊິມາກໍຂອບລາ ລາບອກຢ່າງນີ້ນັ້ນແຫຼະ. ຂອງເສຍມັນຍາກ. ແມ່ນ ແມ່ນ. ແມ່ນ. ມື້ນີ້ໄປວ່າ ໂອ້ຍ ຊ່າງເອົາເຄື່ອງໄປໝົດ. ກໍບອກແລ້ວຄືເຈົ້າ. ແມ່ນ ແມ່ນ ແມ່ນ. ໂທກັນມາ ທີ່ວ່າ ລາໄປອີກ. ບໍ່ມີຫຼາຍກໍອີຫຼ້າມາ ໃຜບໍ່ໄດ້ຖ່າຍຄລິບໄວ້ເອົາຂອງ ແມ່ນລະວ່າ. ມື້ອື່ນນະ ລູກຊິພະຍາຍາມມາແຕ່ເຊົ້າພໍ່ເອີຍ ປະມານ ບໍ່ ຈັກເຊົ້າບໍ່ເຊົ້າ ຕອນນີ້ກໍວ່າມາແຕ່ເຊົ້າ ວ່າຄິດວ່າພໍ່ຊ່າງຊິເມືອ ໜ້າຍັງບໍ່ໄດ້ລ້າງແຕ່ເຊົ້າພຸ້ນເນາະ. ລາວກໍບໍ່ໄດ້ເມືອມື້ນີ້ ເປັນມື້ອື່ນເພິ່ນວ່າເນາະ. ແມ່ນ. ໂດຍ ຈັ່ງໃດເນາະ ທາງນີ້ຫັ້ນ ເມືອປະກັນຊິບໍ່ຄິດຮອດກັນບໍ່? ຮະ ເປັນແນວໃດ? ຊິເມືອເລີຍບໍ່? ແມ່ແກ້ມໂທລະສັບ ຈູບແມ່ຢູ່ໂທລະສັບ. ເອົາເສື້ອເມືອໃຫ້ເດີ ຈັກໂຕຈັກໃດພໍໄດ້ຫອມ ແຕ່ຊັກກ່ອນໄດ໋ເສື້ອໂຕນັ້ນນະ. ເປັນນາຕີ ຫາເຈົ້າມານັ່ງໃຫ້ເບິ່ງດູຫາ. ດຽວສຳພາດກ່ອນພີ່ນ້ອງເອີຍ. ໄອ້ທອງວັນ ເປັນແນວໃດ? ພູວົງ ບໍ່ຄິດຮອດບໍ່ຄັນເມືອນີ້ເຮີ້ຍ? ກໍຄິດຮອດ. ຮະ? ຄິດຮອດ. ຄິດຮອດ. ໂດຍ ທາງພຸ້ນເດ້ຫະ? ຄິດຮອດຄືກັນ. ຄິດຮອດ. ໂອ້ ອົດເອົາເນາະ ພູວົງເນາະ. ຄັນຄົນມັນ ແມ່ນຄູ່ກັນກະ ຂະໜາດເຂົາໄປເປັນປີສອງປີຍັງມາຫາກັນໄດ້ ອັນນີ້ຍັງເມືອມື້ສອງມື້ເນາະ. ໂອ້ຍ ພໍ່ໄປຮຽນຢູ່ຫວຽດນາມ 4 ປີ ເຂົາຍັງມາ 4 ປີຍັງມາເນາະພໍ່ເນາະ. ໂອ້ ແຫຼະເນາະ ບຸນຊ່ວງເຮືອ ເອົາອັນ ສາຍາແມ່ນແຖວພຸ້ນແມ່ນຫຍັງ ປີ້ງໄກ່ບໍ່? ປີ້ງໄກ່ນາປົງບໍ່ແຖວພຸ້ນນະ? ຢ່າລືມເອົາປີ້ງໄກ່ມາຝາກສາວແຫຼ້ນີ້ແຫຼະເນາະ ອັນເມືອເພິ່ນກໍໄດ້. ເຫງົາແລ້ວສາວແຫຼ້ບັດນີ້ ເຫງົາກໍໂທຫາກັນເນາະ ຜູ້ວົງເນາະ. ເອົາ ມີຫຍັງກໍເວົ້າກັນກ່ອນ ມີຫຍັງກໍ ໂດຍ ຂໍອະນຸຍາດ ເອົາວັນ ບໍ່ປະບໍ່ຖິ້ມດອກ ແຕ່ວ່າເມືອກ່ອນ. ບໍ່ ລູກເຕົ້າຄັນເອົາກັນ ພໍ່ກໍມາ. ບໍ່ໄດ້ຍິ້ມແຊວ. ກໍເມືອສາກ່ອນເນາະ ພຸ້ນແຫຼະພີ່ນ້ອງເອີຍ. ມາສາມ ເມືອສອງນະ ມັນຊິເປັນບໍ່? ແມ່ນ ມານຳກັນກໍຕ້ອງເມືອນຳກັນເນາະ. ມາສີ່ ມາສີ່ເມືອ ພໍ່ຊ່າງວ່າຫຼາຍບ່ອນລະໄດ໋ ເຫັນບໍ່? ມາແບບໄປສີ່ຫ້າຄົນນີ້ ເມືອອັນ ເມືອສອງບໍ່? ເຄີຍແລ້ວແມ່ນບໍ່? ໂອ້ ໂດຍ. ພວກ ແຕ່ບໍ່ເທ່ດອກ ພວກຊຸມນີ້ມັນແບບໃດກໍບໍ່ນຳເລື່ອງຫັ້ນແຫຼະ ບໍ່ ຈະມາອອກສະໝັກເຂົ້າຢູ່ວ່າຊັ້ນ. ໂດຍ ມອນນີ້ລະຕິ. ເປັນຕູ້ຊ່າງເມືອ ຄິດຮອດຊ່າງຢູ່ບໍ່? ຄິດຮອດ ຄິດຮອດແຫຼະເນາະ. ເບິດເອົາ ບໍ່ເຫິງກໍພໍ້ກັນແຫຼະ. ໄດ້ຫຍັງເດ້ມາຝາກແມ່ຕູ້ນີ້ເນາະ. ຈັ່ງວ່າເບິ່ງ ທີນີ້ແຫຼະ. ໂດຍ. ຄິດວ່າພໍ່ຊ່າງເພິ່ນຊິເມືອມື້ນີ້ນະພີ່ນ້ອງ ແຕ່ວ່າອັນເພິ່ນກຳລັງເຊັກລົດເນາະ ປະມານມື້ອື່ນພຸ້ນແຫຼະເພິ່ນວ່າ. ໂດຍ. ລົດຕົວນັ້ນມັນມີໃຜເອົາໄປໃສ? ໂອ້ ບໍ່ແມ່ນບໍ່ ຄັນມາມື້ນັ້ນນະ ບໍ່ແມ່ນເນາະ. ບໍ່ ລົດບັກຊີ. ໂອ້ ນີ້ລົດໃນເຮືອນຕົວນີ້. ໂດຍ ໂດຍ. ລູກຍັງຊ້ອມຢູ່ລູກ. ໂດຍ. ບໍ່ແມ່ນໃຜເຊັກດອກ ມັນເອງນະ ເຊັກເອງມັນ. ບັດນີ້ທາງເຮືອນເຂົາບໍ່ຢາກເອົາລົດມາກາງຄືນ. ແມ່ນໆ ກະກາງຄືນມັນກະໄກພໍ່ເອີຍ ເມືອກາງເວັນເອົາມັນກະດີຫັ້ນນະ. ເມືອ 8 ໂມງນີ້ປະມານຈັກໂມງຮອດເຊພຸ້ນ? ບໍ່ເມືອເຊໄດ໋ນີ້ ມັນຊິເມືອເຂົ້າເມືອງວາປີກ່ອນໄດ໋. ໂອ້. ປາກເຊ ມັນເປັນງານຢູ່ປາກເຊບັດນີ້. ໂດຍ ໂດຍ. ເມືອງວາປີກ່ອນ. ເມືອອັນ ເມືອພຸ້ນເລີຍນະ ໄປເລີຍແມ່ນບໍ່? ໄປເລີຍ ແລ້ວກະບັດແລ້ວບຸນຈັ່ງມາປາກເຊ. ໂອ້ ໂດຍ ໂດຍ. ດີຄືກັນພີ່ນ້ອງເອີຍ ປົກກະຕິແຫຼະເນາະ ເພາະວ່າພໍ່ຊ່າງຄຳເພິ່ນກະເຫິງແລ້ວບໍ່ໄດ້ເມືອບ້ານພີ່ນ້ອງເອີຍ. ເມືອນີ້ໝູ່ແຊວໆແລ້ວເນາະພໍ່ເນາະ. ໂອ້ຍ ຍັງບໍ່ເຫັນຮອດເຮືອຊ້ຳນາ ເຮົາເບິ່ງຊົງນີ້ຫາ. ຈັ່ງວ່າ ເຫັນຢູ່ໃນໂທລະສັບເດີ. ແຕ່ໝູ່ຂ້ອຍທີ່ວຽກຂ້ອຍ. ແມ່ນບໍ່? ເນາະ ຜູ້ນີ້ລາວຢູ່ບໍ່ໄດ້ເລີຍ. ໄປບໍ່ລາວຫາ? ໜ້າທີ່ຂອງລາວ. ໂອ້ ເປັນຫຍັງກໍພໍ່ຢູ່ພຸ້ນນະ? ກຳມະການ. ເອົາເນາະ ໃຜກະໜ້າທີ່ໃຜໜ້າທີ່ມັນພີ່ນ້ອງເອີຍ. ແມ່ນ ໂດຍ ໂດຍ. ໂດຍ ພໍ່ຄຳນີ້ລາວວ່າ ໂອ້ຍ ຂ້ອຍຢ້ານບໍ່ເຫັນເຮືອດອກ ລາວວ່າ ມານີ້ໝູ່ຫຸ້ມໃສ່ຢູ່ເຮືອນເລີຍແຫຼະເນາະ. ເຂົາວ່າຊິເປັນສາລະວັດ ຂ້ອຍຍັງບໍ່ເປັນຄົນ. ໂອ້ ເຫິງແລ້ວບໍ່ພໍ່ເຈົ້າບໍ່ໄດ້ເມືອບ້ານນະ ຕັ້ງແຕ່ມາເຮັດວຽກນະ? ຫຼາຍເດືອນແລ້ວ. ໂອ້ ແຕ່ມາຢູ່ ແຕ່ຢູ່ປາກເຊກໍບໍ່ໄດ້ເມືອບ້ານ ແຕ່ມາຢູ່ນຳລູກເມືອເທື່ອໜຶ່ງ. ແຕ່ສ່ວນຫຼາຍແບບບ້ານນອກບ້ານນາເຮົານີ້ ແບບມີງານມີຫຍັງເຂົາຊິກິນຢູ່ເຮືອນເນາະ. ເຂົາຊິຢູ່ເຮືອນ. ໂດຍ ກິນຢູ່ເຮືອນກັບມ່ວນຄືກັນພີ່ນ້ອງເອີຍ. ເຂົາກິນຢູ່ເຮືອນມັນກໍມີແຕ່ວ່າພໍ່ເຖົ້າຕານາຍພີ່ນ້ອງເຮົາມາຢູ່ນຳກັນ ເຮົາກິນນຳກັນ. ແມ່ນໆ. ເຮົາບໍ່ຢາກວົງ ຂ້ອຍເວົ້ານຳເຈົ້າແລ້ວວ່າພໍ່ແມ່. ໂດຍ 68 ໄປລົງ. ໂທ້ເນາະ ກໍຕິດປ້າຍໄວ້ແຮງ. ໂພດອີ່ຫຼີພີ່ນ້ອງເອີຍ ຄັນວ່າໃກ້ນີ້ພໍຊິໄດ້ໄປຕູດນຳເນາະ. ວົງສາວແປ້ງວົງດັງ. ວ່າດັງແຫຼະ ສະຫວັນເຮົາກໍອັນດັບໜຶ່ງແຫຼະ. ສະຫວັນເຮົາດັງເລີຍ. ມັນຈອງເລີຍຢູ່ຫັ້ນ ຂອງງານໃຫຍ່. ໂດຍ 2 ປີລາວໄປລົງຢູ່ຫັ້ນ. ວົງສາວແປ້ງ. ສາວແປ້ງນີ້ຄົນທາງໃດວະ? ເຂົາມັນວ່າສະຫວັນ. ສະຫວັນບໍ່? ໄຂ່ ແຖວພຸ້ນແຫຼະ ຢ້ານວ່າຫົວຫາດທ່າໂພ ບໍ່ຈັກ ແຖວນັ້ນພຸ້ນບໍ່ຈັກ. ຮະ ເຫັນບໍ່ ມັນຕົວະ ດັງເນາະ. ດັງເລີຍເດີ ແປ້ງ. ມີງານເນາະ. ມັນບໍ່ແມ່ນຕົວະ ຄັນວ່າເຂດສະຫວັນນີ້ມັນຊິຢູ່ໃສ? ໂດຍ. ຄັນວ່າເຂດຈຳປາສັກເນາະ ຈັກມັນຊິຢູ່ມຸມໃດ? ທອງວັນນີ້ ໄປຊິຮອດລົງບຸນຢູ່ບໍ່ ທອງວັນນີ້ເນາະ? ຢ້ານວ່າໂທຫາອັນສາວແຫຼ້ບໍ່ຈັກ ຢູ່ເຮືອນບໍ່ຈັກເນາະ. ແຕ່ວ່າມານຳຂ້ອຍຕ້ອງເມືອນຳຂ້ອຍ. ໂດຍ. ມີຫຍັງກໍໝູ່ເຈົ້າຕ້ອງເວົ້າກັນໃໝ່ ເວົ້າເຮືອນເວົ້າຊານໃຫ້ ແມ່ນ ເຈົ້າວ່າຖິ້ມປະ. ແມ່ນແຫຼະ. ເລີຍ. ເພາະວ່າທາງພີ່ກະຕ້ອງເກັບເງິນ ຄືວ່າແຫຼະເນາະນ້ອງເນາະ ເກັບເງິນເກັບຫຍັງຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນຊິໄປທະຫານເກນເດ້. ບໍ່ມີແລ້ວທະຫານເກນນະ ເນາະ. ໂອ້ຍ ສາມຫຼ່ຽມມັນກໍບໍ່ໄຫວເວີຍ. ແຕ່ວ່າຄົນທີ່ເມືອນຳ ມານຳຂ້ອຍນີ້ ໃຫ້ເມືອເບິດ. ຈັ່ງໃດຄືກົ້ມໜ້າແທ້? ບອກເນາະ. ມື້ອື່ນນີ້ອັນ ຊິມາໃຫ້ທັນພໍ່ຊ່າງໄດ໋ມື້ອື່ນນີ້ ເຈົ້າມາແຕ່ເຊົ້າເດີ ຄັນຢາກທັນບ່າວວັນທອງນະ ມາສວຍລະເມືອປະໄດ໋ເນາະ. ມື້ອື່ນອ້າຍກໍຊິພະຍາຍາມມາແຕ່ເຊົ້າ ຄິດວ່າມື້ນີ້ຫັ້ນພໍ່ຊ່າງເພິ່ນວ່າຊິເມືອຕອນແລງວ່າ ອ້າຍວ່າ ໂອ້ ວ່າເຮັດແນວໃດຊິມີອັນໄປເຜົາເຄື່ອງເດ້ວ່າ ແຕ່ວ່າພໍ່ຊ່າງອັນຊິເມືອມື້ອື່ນພີ່ນ້ອງເອີຍ. ເວົ້າຢູ່ກັບແມ່ຕູ້ເນາະ ແມ່ຕູ້ເນາະ ແມ່ຕູ້ຊິກ້າຢູ່ບໍ່ນອນເຝົ້າເຄື່ອງ? ຮະ? ຢ້ານຫຍັງສຸດໆ? ສົມມຸດວ່າຢ້ານເຝົ້າເຄື່ອງນີ້ຢ້ານຫຍັງ? ຢ້ານງູ. ໂອ້ ພີ່ນ້ອງເອີຍ ຢ້ານ ຢ້ານງູບາດນີ້. ຕຸນ ງູນີ້ຢ້ານງູຫຍັງລະ? ງູເຫຼືອມ. ໂອ້ ເນາະ ເປັນຕາຢ້ານແທ້ອັນນີ້. ໂອ້ ສຸດໆນີ້ແມ່ນຢ້ານງູບໍ? ໂອ້ ບໍ່ມີແຫຼະ ເຮືອນແປນຊ້ຳຊິມີງູເນາະ. ແຕ່ແມງງອດນີ້ກໍຢ້ານຢູ່ບໍ່? ແມງງອດກໍຢ້ານ. ແມ່ຕູ້ເດ້ຊະ ຢ້ານຫຍັງ? ແມ່ຕູ້ຢ້ານຄົນ. ຢ້ານຄົນ. ໂອ້ ກໍຮຽກວ່າຢ້ານງູຄືກັນຊະເນາະ. ຢ້ານງູ ຢ້ານຄົນ. ໂດຍ ພຸ້ນແຫຼະ ແຈ້ງຫູແຈ້ງຕາພຸ້ນແຫຼະ ແມ່ຕູ້ເອີຍ ເພິ່ນເມືອມື້ອື່ນ. ດຽວມື້ອື່ນຊິໄປຮັບມາແຕ່ເຊົ້າເດີ ມາສົ່ງພໍ່ຊ່າງເດ້. ໂດຍ ຜູກແຂນໃຫ້ແມ່ເສັ້ນຝ້າຍ. ມີຢູ່ບໍ່ເສັ້ນຝ້າຍ ພໍ່ຊ່າງລາວວ່າລະ ມີຢູ່ບໍ່ເສັ້ນຝ້າຍ? ເສັ້ນຝ້າຍກໍ ມາມີແຕ່ຊຸບເປີເສດຖີບໍ່ໄດ້ ໂອ້ຍ ຢຽບທຸກທີ ມາເປັນຫ່ວງ. ໂອ້ຍ ລາວຄິດໄດ້ ອັນລູກຂອງພໍ່ພຸ້ນບໍ່ມານະ ມາຮັບນະ ລູກຂອງພໍ່ພຸ້ນບໍ່? ໂອ້ ເປັນນ້ອງຜູ້ທີສອງ. ລາວເຄີຍມາບໍ່? ມາແລ້ວ ໂອ້ຍ ມັນມາລົດຢູ່ສະຫວັນນີ້ເປັນພັນຄັນ. ວ້າ ເກັ່ງເນາະ ມາດ່ຽວເລີຍບໍ່ພໍ່? ເອົາ ມັນມາຕັ້ງ ເຂົາຕັ້ງຮ້ານຂາຍລົດຢູ່ພຸ້ນເດ້. ໂອ້ ເກັ່ງ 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 ຈົບງາມຫຼາຍເນາະ. ຂາຍລົດຂອງຈີນ. ຢູ່ນຳຈີນ ລູກຂ້ອຍ ໂອ້ ເປັນນາຍເນາະ ເປັນລູກນ້ອງເຂົາຫັ້ນແຫຼະ. ໂດຍ ແຕ່ວ່າມັນສຸດຍອດ ຈີນຊ່າງວ່າ ໄປໃຫ້ມັນນີ້ມັນ ຂາຍລົດ ຂາຍລົດບໍ່? ໂອ້ ໂດຍ ໂດຍ. ແຕ່ວ່າໄປຕອນນັ້ນ ໂອ້ຍ ດູເນາະ ເຂົາບໍ່ໄດ້ບໍ່ ເພິ່ນວ່າ ໂອ້ຍ ຕະຫຼອດສັນຍາເມືອເດ້. ລົດໄຖນີ້ເພຢູ່ກາງໄຮ່ນາ ມັນມາກາງໄຮ່ນາເລີຍ. ແມ່ນແລ້ວ ເພາະວ່າມາໄກ ພໍ່ ອັນແຕ່ສະຫວັນເຮົານີ້ໄປເມືອງວາປີນີ້ປະມານຈັກກິໂລ? 260. ປໍ 200 ເນາະ. ຮອດປາກເຊ 500 560. 500 ປໍ ໄກ ໄກອີ່ຫຼີເນາະ ໄກຢູ່ເດ້. ໄປເວົ້າຄືບັກທອງວັນໄດ້ວ່າເທົ່າໃດ? ມື້ນັ້ນເຂົາວ່າ ຫ້ວຍ ບັກທອງວັນມັນຢອກຜິດໄດ໋ ເທົ່າໃດ? ເອົ້າ ເພາະວ່າຍັງແຕ່ເຊມາວຽງຈັນ 600 ປາຍ. ຈາກສະຫວັນເຮົາໄປວຽງຈັນນະ 700. ແມ່ນ ມັນກໍບໍ່ສັ່ງວ່າ 700 ບໍ່? ຈາກ ແມ່ນ ຈາກນາປົງ ຈາກນາປົງໄປປາກເຊຈັກກິໂລ? 70 ບໍ່? ແຕ່ນາປົງໄປ ເວລາເຮົາໄປແລ້ວເຮົາສັງເກດເບິ່ງປ້າຍອອກຈາກສະຫວັນເຮົາ ມັນຈະມີບອກວ່າຈັກກິໂລ ຈັກກິໂລ ມັນຈະມີບອກແຕ່ລະບ້ານ. ປ້າຍເຂົາຂຽນໄວ້ ເຮົາອ່ານຕາມປ້າຍໄປເລີຍ. ແຕ່ວ່າສະຫວັນເຮົາໄປວຽງນີ້ 700. 700 ຈະເບິ່ງນີ້ຮອດນີ້ 700 ໄປເວົ້າຄືບັກທອງວັນເວົ້າບໍ່ໄດ້ເດ້. ໂອ້ຍ ທອງວັນມັນເວົ້າແນວໃດ ເພິ່ນບໍ່ປາກເລີຍ. ແຕ່ວ່າໄປພຸ້ນກໍໄກ ຫຼືວ່າບໍ່ຮອດ 700 ກໍປະມານ 500 ນີ້ແຫຼະ. ສະຫວັນເຮົາໄປວຽງນີ້ບໍ່? 700 724 ຫຼັກ. ອໍ ເນາະ ຂອງພວກອ່ານປ້າຍເລີຍ. ແຕ່ ນີ້ມັນຍື່ນຈາກສະຫວັນເຊໂນນີ້ ມັນຕ້ອງໂຄ້ງເນາະ. ມັນໂຄ້ງ ມັນໂຄ້ງ ໄປຫາແຂກ. ແມ່ນ ເພາະວ່າຈາກນີ້ໄປເຊໂນກໍ 30 ກວ່າແລ້ວເນາະ. ນີ້ 30 ກວ່າແລ້ວ. ສັງເກດເບິ່ງແມ່ ມັນແລ່ນລົດມັນວົນຢູ່ 45 ບໍ່? ເຈົ້າເບິ່ງໃນແຜນທີ່ມັນ. ເຈົ້າສັງເກດເບິ່ງແມ່. ໂດຍ ໂອ້ ໂອ້ ຊິເມືອແຫຼະ. ໄປເມືອກ່ອນກໍໄດ້ເຈົ້ານະ ດຽວຈັກໜ່ອຍເມືອນຳຫຼັງ. ຄິດວ່າພໍ່ຊ່າງເມືອມື້ນີ້ແລ້ວ ໂອ້ ບໍ່ມີໃຜນອນເຝົ້າວ່າ. ຄິດຮອດພໍ່ຊ່າງຄຳ ມື້ອື່ນມາສົ່ງແລ້ວ ມື້ອື່ນນີ້ເນາະ. ເວົ້າຈິງທັບຈິງໄດ໋. ຮະ ແມ່ນບໍ່? ໜ້າທີ່ເກັ່ງເລີຍ ນ້ອງເລີຍ ທີ່ກິນນີ້ອອກໄອເດຍຄັກ ໄອເດຍຄັກວ່າ ວ່າສະໜຸກເຮຮາ ມັນກໍໄດ້. ໂດຍ ຍັງບໍ່ເຮັດໃຫ້ຖືກປັບ ໂອ້ຍ ຄົນນີ້ຄົນສະຫວັນເກັ່ງ. ແຕ່ມານີ້ເຄີຍຊິມຝີມືພູວົງແລ້ວບໍ່? ຍັງບໍ່? ບໍ່ ບໍ່ ໂອ້ ວັນທອງ ເປັນຈັ່ງໃດສີມືພູວົງ? ຊີມແລ້ວບໍ່? ບໍ່ທັນໄດ້ຊີມ. ໂອ້ ຄັນຜູ້ນັ້ນຢາກຕຳບັກຫຸ່ງ ມັນວ່າຈັດ ເຂົາວ່າຈັດໂລດນາງ. ໂອ້ ໄດ້ແມ່ນບໍ່? ໂອ້ຍ ຈົນຫູຫຼັບ ເຂົາຄ່ອຍກິນເຜັດ. ໂອ້ ຂ້ອຍວ່າ ຂ້ອຍ ຄົນໃຕ້ກິນເຜັດ ປາກ. ບໍ່ ບໍ່ກິນຄົນນີ້ເດີ ຄືແມ່ເຖົ້າຄົນນີ້ບໍ່ໄດ້ ເຫັນເຂົາເຂົ້າເຮືອນຄົວແລ້ວຮ້ອງນຳໂລດ. ໂອ້ ບໍ່ ກໍບໍ່ຄືກັນຫັ້ນນະ. ກິນບໍ່ຄືກັນ. ແມ່ນ ແຕ່ວ່າເພິ່ນແບບກິນເຜັດກໍພູມຕ້ານທານເພິ່ນດີ. ປຶບ ລາວແກ້ປຶບ ແຕ່ວ່າຄົນມີພອນສະຫວັນ. ໂດຍ. ໂອ້ ເຂົາວ່າຫຼ່ຽມນີ້ມັນບໍ່ທຳມະດາເດ້ ເວົ້ານີ້ແຕ່ວ່າ ໂດຍ ເປັນແນວໃດ? ເບິ່ງຄວາມໝາຍນີ້ລະ. ເວົ້າຊື່ໆ ບໍ່ເປັນກໍບໍ່ເປັນໂລດ. ໂດຍ ເອົາ ມີແຕ່ວ່າແນວນັ້ນເດີພໍ່ເດີ. ຈັ່ງໃດກໍມື້ອື່ນຊິເຂົ້າມາເດີ ປ່ຽນເດີ. ໂດຍ. ຈະມາເຂົ້າຕອນ 7 ໂມງ ຫຼື 6 ໂມງ. ຊິມາປະມານ 6 ໂມງ. ຢ້ານລົດເພິ່ນ ໂດຍ ເພິ່ນດ່ວນ ຢ້ານວ່າຊຸບເປີຈີພີມັນຢຽບຕົ້ນໄມ້. ໂອ້ ໄວລຸ້ນບໍ່ຫຼິ້ນກັບລະບົບໄວລຸ້ນໄດ໋ເນາະ. ໄວລຸ້ນ. ໂດຍ. ລູກໄປມາໄວມາຊ້າຫັ້ນນະ. ໂດຍ ໂດຍ. ບາງທີມັນຊິປ່ຽນລະບົບກັນເດີ ມັນຊິແບບ ບາງທີກໍພໍ່ເຖົ້າໃຫຍ່ມາເອງກໍມີ. ໂອ້ ເກັ່ງເນາະລາວກະ. ຍັງເກັ່ງຢູ່. ທີ່ເຂົາວ່າບັກນີ້ໄປວຽກທາງອື່ນ ຢ້ານວ່າ ບໍ່ ພໍ່ເຖົ້າໃຫຍ່ກໍສ່ຳກັນກັບຂ້ອຍນີ້ແຫຼະ. ບໍ່ ບໍ່ແມ່ນໃຫຍ່ແຕ່ລະກໍສ່ຳກັນ. ພໍ່ ໂອ້ ສະແດງວ່າພໍ່ເພິ່ນເຄີຍຂັບລົດໃຫຍ່ບໍ່ພໍ່? ມີແຕ່ພວກຊຸບເປີລົດໝົດ. ອໍ ເນາະ. ພວກເປັນບໍ່ ເປັນເພື່ອນບໍ່? ມັນກໍເປັນເພື່ອນກັນ. ໂອ້ ໂດຍ ໂດຍ. ເຈົ້າເດ້ຊະອ້າຍ ຕັດພາບມາເຈົ້າ. ໂດຍ. ໄດ້ຢູ່ບໍ່? ຂີ່ປະມານ 10 ກວ່າເທື່ອນີ້ແຫຼະ. ຂີ່ຫຼືຂັບ? ຂັບ ຂັບ. ຂັບເນາະ. ໂດຍ ໂດຍ. ໂອ້ ຍັງບໍ່ເກັ່ງ. ໂດຍ. ມືໃໝ່ຂອງເອງເຮົາບໍ່ຈຳນະ. ຄືວ່າໄດ້ຍິນຄ່າວໆຢູ່ເດ້ວ່າຊິມີຂ່າວດີບໍ່ ຫຼືວ່າແນວໃດ? ໂດຍ ເບິ່ງກ່ອນເດືອນ 11. ວ້າ ພີ່ນ້ອງເອີຍ ຊິອອກລົດໃໝ່ເດ້. ໂດຍ ໂດຍ. ໃກ້ແລ້ວເນາະ ຍິນດີນຳຖ້າເດີຊັ້ນເດີ. ໂດຍ ໂດຍ. ໂດຍ. ເອົາ ພີ່ນ້ອງເອີຍ ແມ່ນ ດີໃຈນຳເອື້ອຍອ້າຍເພິ່ນ. ຮະ? ປາໂທ້ ເນາະ. ຫຍັງກະຢ່າ ສະບາຍ ມາຢູ່ນີ້ກະ ມາເນາະ ບໍ່ໄດ້ໄປທ່ຽວທ່ຽວນີ້ ສົມມຸດວ່າມີງານ ໂດຍ ບໍ່ໄດ້. ແມ່ນ ພໍໄດ້ມີວຽກມີງານ ກໍຄືອ້າຍເພິ່ນມີລົດ ຄືອ້າຍລັນກໍເນາະ ພໍໄດ້ແກ່ມານຳກັນ ພີ່ນ້ອງເອີຍ. ແມ່ນ ມອບເຂົ້າມອບນ້ຳກໍສະບາຍ ແຕ່ກີ້ຍັງວ່າແມ່ເອື້ອຍເນາະ. ໂດຍ ໂດຍ ແມ່ນໆ. ເອົາຊະພີ່ນ້ອງເອີຍ ຈັ່ງໃດກັບເດີອ້າຍເດີ ເດີ ເດີຫຼ້າເດີ ພາແມ່ຕູ້ເມືອກ່ອນ. ແລ້ວ ບ່າວຄຳມີ. ໂດຍ. ອັນນີ້ເອົາປ່ຽນ ແລ້ວກໍຫຼານ. ໂດຍ. ສອງວັນເຂົາບໍ່ໄດ້ປະໃດ. ແມ່ນ. ບໍ່ຊິເອົາເມືອໝົດ. ໂດຍ ໂດຍ. ກະຕາມເງິນທອງຂອງແກ້ວຫັ້ນ. ໂດຍ ໂດຍ ໄປຊະ ກັບເດີຊັ້ນເດີ ບັດນີ້ເດີ. ໂດຍ ປະແມ່ຕູ້ ປະ ປະນ້ອງຕຸນ. ມີແຕ່ວ່າໄປເບິ່ງ ມີຫຍັງຈະເວົ້າກັນໂລດ. ໂດຍ ໄປພີ່ນ້ອງເອີຍເນາະ ດຽວເຮົາຊິພາແມ່ຕູ້ເມືອກ່ອນພີ່ນ້ອງເອີຍ ມື້ອື່ນຈັ່ງມາຕອນເຊົ້າເນາະ ເພາະວ່າພໍ່ຊ່າງເພິ່ນຊິກັບມື້ອື່ນພຸ້ນແຫຼະພີ່ນ້ອງເອີຍ ປະມານຕອນ 8 ໂມງ ເພິ່ນໃຫ້ລູກຊາຍພໍ່ຊ່າງເນາະມາຮັບພີ່ນ້ອງເອີຍ ເມືອບຸນຊ່ວງເຮືອປາກເຊພຸ້ນແຫຼະພີ່ນ້ອງເອີຍ ຄິດວ່າພໍ່ຊ່າງເພິ່ນຊິເມືອຄ່ຳມື້ນີ້ເນາະ ກໍຊິບໍ່ມີໃຜເຝົ້າແຫຼະພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ແມ່ບິ້ງ ພໍ່ເພັດ ພຸ້ນແຫຼະພີ່ນ້ອງເອີຍ ເພິ່ນຢູ່ມິນນີໂຊຕາຕ່າງປະເທດພຸ້ນແຫຼະເນາະ ຂອບບຸນຂອບຄຸນ ຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດເນາະ ຂໍໃຫ້ລ່ຳລວຍກວ່າເກົ່າ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ໂດຍ ພົບພໍ້ກັນມື້ອື່ນພີ່ນ້ອງເອີຍ ມື້ອື່ນເຮົາຊິມາສົ່ງພໍ່ຊ່າງເມືອເນາະພີ່ນ້ອງເນາະ. ເມືອບຸນຊ່ວງເຮືອພີ່ນ້ອງເອີຍ ກໍເວົ້າຫຍອກເພິ່ນຢູ່ວ່າຊື້ປີ້ງໄກ່ມາຝາກໃຫ້ເດີວ່າເນາະ. ໂດຍ ໄປພົບພໍ້ມື້ອື່ນພີ່ນ້ອງ ສະບາຍດີ.